ເນາະພີ່ນ້ອງ ມື້ນີ້ທາງບ່າວນ້ອຍກັບບ່າວພອນກໍເຂົ້າມາແຈ້ງການເລື່ອງທີ່ບ້ານອີກຄັ້ງໜຶ່ງເນາະພີ່ນ້ອງ ວ່າໄປຮອດຂັ້ນໃດແລ້ວວ່າຊັ້ນຊະພີ່ນ້ອງເອີຍເນາະ. ກໍຄືມື້ນີ້ທາງບ່າວນ້ອຍກັບບ່າວພອນກໍເຂົ້າມາຢ້ຽມມາຢາມທາງປ້າເພິ່ນ ວ່າປ້າເພິ່ນນີ້ໄດ້ໄຄແດ່ລະບໍ່ ໄດ້ເຊົາລະບໍ່ ເລື່ອງມື້ວານນີ້ແຫຼະ ເພິ່ນກະ ໂອ້ຍ ພີ່ນ້ອງ ເພິ່ນບໍ່ສະບາຍເນາະ ເພິ່ນບໍ່ສະບາຍ ໃສ່ນ້ຳເກືອ ຫຼືວ່າໃສ່ສະໂລມ ເພິ່ນກະແລ່ນຊ້າຍແລ່ນຂວາ ຄືພີ່ນ້ອງຮູ້ນັ້ນແຫຼະເນາະ ແລ່ນນຳລູກ ແລ່ນນຳຫຼານ ແລ່ນນຳວຽກ ແລ່ນນຳງານ ພີ່ນ້ອງເນາະ. ໂອ້ຍ ເປັນຕາກະບາບທາງປ້າກັບລຸງເພິ່ນຢູ່ເນາະ. ກະຊິມາຊີ້ແຈງການອັນເລື່ອງບ້ານ ກະຕອນນີ້ກະເລີ່ມ ຊ່າງໄມ້ເພິ່ນກະເລີ່ມຊອຍເສົາ ຊອຍໄມ້ສີ່ແປດ ເຄື່ອງໄມ້ເຄື່ອງມືຕ່າງໆນັ້ນແຫຼະເນາະ. ໃກ້ຊິສຳເລັດແລ້ວພີ່ນ້ອງເນາະ ບໍ່ດົນບໍ່ດົນພີ່ນ້ອງເອີຍ. ຕອນນີ້ກໍຖືວ່າຮອດຂັ້ນຕອນໃກ້ຊິມາສົ່ງແລ້ວ ໄມ້ກໍໄດ້ເນາະ ກໍເລີຍຊິມາແຈ້ງການຕື່ມອີກເທື່ອໜຶ່ງພີ່ນ້ອງເນາະ. ກໍມີທາງຜູ້ໃຫຍ່ທາງບ່າວພອນເນາະ ເພິ່ນກໍຊື້ໄມ້ຊື້ຕອກ ແລ້ວກໍທາງບ່າວນ້ອຍກໍມີຢູ່ງົບປະມານ 200 ຫຼຽນເນາະພີ່ນ້ອງ. ທາງເອື້ອຍລິຊາເພິ່ນກໍຊິສົມທົບເລື່ອງເຮືອນເລື່ອງຊານນຳກັນນີ້ແຫຼະເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂຕ ໂອເຄເນາະພີ່ນ້ອງ ດຽວເຮົາເຂົ້າໄປຮັບໄປຊົມເບິ່ງບັນຍາກາດນຳເຮືອນນ້ອງລິນດາ ໄປເບິ່ງອາການປ້າເພິ່ນກັນເລີຍພີ່ນ້ອງເນາະ ໄປ. ເນາະພີ່ນ້ອງ ສາລະພາບມາຕອນນີ້ ປາໂຕ ທາງນ້ອງລິນດາເພິ່ນພີ່ນ້ອງເນາະ ກຳລັງຟັນ. ສະບາຍດີລູກຫຼ້າ ສະບາຍດີນ້ອງກັນຍາ ແລະນ້ອງຟ້າ ປ່ຽນຊື່ໃໝ່ແລ້ວເນາະ. ໂອເຄ ເພິ່ນບໍ່ເອົາແລ້ວນ້ອງກັນຍາເພິ່ນເນາະພີ່ນ້ອງ ເອົານ້ອງຟ້າເພິ່ນວ່າ. ເອົາ ຕຳດວກເພິ່ນພີ່ນ້ອງ. ໂອ້ຍ ໄປຫາຟືນມາໃສລູກນີ້? ຢູ່ພຸ້ນ ໄປຫາກັບປ້າ. ຫາແຖວປ່າເນາະ. ໂດຍ ໄປຫາກັບໃຜນະ? ໄປຫາກັບປ້າ. ຫາກັບປ້າບໍ່? ໂດຍ. ເປັນຈັ່ງໃດອາການປ້າເຈົ້າ ຮະ? ປ້າບອກວ່າໄຄແດ່. ໄຄແດ່ໜ້ອຍໜຶ່ງບໍ່? ໂດຍ. ເພິ່ນໃສ່ນ້ຳເກືອມື້ວານນີ້ເນາະ. ໂດຍ. ໂອ້ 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 ມື້ນີ້ລຸງເຈົ້າບໍ່ໄດ້ມາບໍ່ລູກ? ຮະ? ລຸງເຈົ້າບໍ່ໄດ້ມາບໍ່ມື້ນີ້? ມາ. ເພິ່ນເມືອແລ້ວ? ເພິ່ນຍັງບໍ່ທັນມາ. ໂອ້ ເພິ່ນຍັງບໍ່ທັນມາ ແຕ່ວ່າເພິ່ນຊິມາເນາະ ວ່າຊັ້ນຊະ. ໂດຍ. ໂອ້ ໂອເຄ ໂອເຄ ຕົວພີ່ນ້ອງ ລາວຊີນພື້ນເນາະ. ໂດຍ. ລອງເດີລູກ ອອກກ່ອນ ອອກກ່ອນ ອອກກ່ອນລູກ ມັນຊິຖືກ. ໂອເຄ ຊີນພື້ນພີ່ນ້ອງ. ໂອ້ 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 ປ້າເຈົ້າຢູ່ເທິງບໍ່? ໂອ້ ພີ່ນ້ອງ ດຽວຂຶ້ນໄປຢ້ຽມໄປຢາມເບິ່ງປ້າເພິ່ນກ່ອນເນາະ ເປັນຈັ່ງໃດປ້າເພິ່ນ. ໂອ້ຍ ມາເບິ່ງອາການປ້າເພິ່ນກ່ອນພີ່ນ້ອງເນາະ. ໂອ້ ເຮັດຫຍັງ ໜຶ້ງເຂົ້າບໍ່ນະ? ໂດຍ. ໂອ້ ລືມມາເຂົ້າ. ເມື່ອຍແຮງເນາະ ໃສ່ສະໂລມກໍລືມເລີຍ. ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ໂອ້ ນອນຫຼັບເລີຍ. ເກືອບຕາບອດ. ຮະ ເປັນຫຍັງ? ອັນນັ້ນຖືກ ອັນນັ້ນຜືນ. ໂອ້ຍ ລະວັງໄດ໋ເດີ ຄ່ອຍໄປຄ່ອຍມາ. ປ່າພຸ້ນ. ໄຄແດ່ນີ້. ໄຄແດ່ແລ້ວບໍ່? ເມື່ອຍລະທຳມະດາ. ໄຄແດ່ແລ້ວ ບັດນີ້ປົດນ້ຳເກືອ ໃຜມາປົດໃຫ້? ປົດເອງແຫຼະ. ປົດເອງບໍ່? ໂອ້ ໂອ້ ເກັ່ງແທ້ນີ້ ປົດເອງກໍໄດ້. ໄປຫາຟືນກັບຫຼານມື້ເຊົ້ານີ້ເນາະ. ໂດຍ. ໄມ້ຖືກຕາບໍ່? ໂດຍ. ໂອ້ ລະວັງໄດ໋ ຖືກຕາ ຕາບອດໄດ໋ ຄ່ອຍເຮັດຄ່ອຍທຳ. ມື້ນີ້ຜົວເຈົ້າມາບໍ່ມື້ນີ້? ມາ ແພະ ບ່າຍພຸ້ນ. ໂອ້ ປະມານບ່າຍເນາະ. ຍັງໄປຫານັ້ນຫອຍຫານັ້ນແຫຼະ ກະປູເຂົາວ່າ. ໂອ້ ໄປຫາຫອຍຫາກະປູ. ເຊົ້ານີ້ໄປຫາຈິລໍກໍບໍ່ໄດ້ຫຼາຍ ໄດ້ 20 ປາຍໂຕ. ໂອ້ ພໍດີຂົ້ວກິນກັບລູກກັບຫຼານ. ກິນກັບຫຼານ. ເອົາ ເປັນຫຍັງ ເປັນຈັ່ງໃດ ຂອງກິນຂອງຢູ່ ມາມ່າປາກະປ໋ອງເບິດແລ້ວບໍ່? ໂດຍ. ເບິດແລ້ວເນາະ. ໂດຍ. ດຽວກະທາງບ່າວພອນເພິ່ນເອົາຂຶ້ນມາໃຫ້ພີ່ນ້ອງເນາະ ເພາະວ່າທາງບ່າວພອນເພິ່ນກໍຊື້ມາ ມີປາກະປ໋ອງ ມີອັນມາມ່າ. ເລີ່ມໄຄແດ່ຂຶ້ນແລ້ວເນາະ. ເລີ່ມໄຄ. ຄັນບໍ່ເໝິດກໍໄຄແດ່. ໂອເຄ ໂອເຄ. ເຮັດກິນຫຍັງ ຕື່ນມາວ່າ ເອີ ຫຼານເອີຍ ບໍ່ໄດ້ມາເຂົ້າ ຊິກິນແນວໃດ? ເຂົາວ່າ ກິນເຂົ້າມື້ວານນີ້ແຫຼະ ໜ້ອຍດຽວ ອຸ່ນໄວ້. ນອນເມື່ອຍແຮງຈົນລືມມາເຂົ້າເນາະ. ລືມ ບອກຫຼານ. ລືມບອກຫຼານ ນອນຫຼັບເລີຍລາວກໍໄດ້ ນອນຫຼັບເລີຍ ເມື່ອຍແຮງ. ບໍ່ເປັນຫຍັງ ສະໂລມກໍນອນເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ຫາກະມາຫວ່າງຈັກໂມງ ກະວ່າ 6 ໂມງນັ້ນແຫຼະ. ອໍ ຫົກ ເຈັດ ແປດ 2 ຊົ່ວໂມງກໍກິນໄດ້ແລ້ວເຂົ້ານະ. ໂດຍ. ຫົກ ເຈັດ ແປດ 8 ໂມງກໍໜຶ້ງແລ້ວ ອັນນີ້ມັນ 9 ໂມງເຄິ່ງແລ້ວ ຊິຮອດ 10 ໂມງແລ້ວເດ້ນີ້ເນາະ. ປ້າ ຍັງບໍ່ພາກັນກິນເຂົ້າເຊົ້າ. ເຈົ້າຫິວແລ້ວບໍ່ລູກ ເຂົ້ານະ? ຮະ ຫິວແລ້ວ. ຂ້ອຍກິນແລ້ວ. ອໍ ເຈົ້າກິນເຂົ້າເຢັນບໍ່? ອໍ ເພິ່ນກິນເຂົ້າເຢັນນະ. ໂດຍ. ເຂົ້າເຢັນວານນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ກິນເຂົ້າເຢັນມີ ນີ້ແຫຼະ ພີ່ນ້ອງ ນ້ອງຟ້າລາວກໍຍັງນ້ອຍຢູ່ ລາວກໍຍັງບໍ່ຈັກ ຖ້າບອກຈັ່ງຮູ້ເນາະ. ໂດຍ. ບອກມາເຂົ້າມານ້ຳກໍຈັ່ງຮູ້. ທາງນ້ອງລິນດາເພິ່ນ ລາວກໍນອນ. ເຂົ້າແລ້ວມື້ໃດປະມານ? ຖ້າເບິ່ງແລ້ວມື້ນີ້ແຫຼະ. ເຂົ້າຂົນ ຂົນມື້ນີ້ເນາະ. ໂດຍ. ໂອ້ ເພິ່ນຂົນກັບໃຜ? ລູກສອງຄົນນັ້ນແຫຼະ. ຜູ້ນ້ອຍກັບຜູ້ໃຫຍ່ນະ. ໂອເຄ ຄົນນັ້ນເຂົ້າ ເອົາເຂົ້າ ເອົາເງິນບໍ່ໃຫ້ ຫຼືໃດໆ? ຈັກນຳຜົວແລ້ວ ບໍ່ມີເຂົ້າ ບໍ່ໄດ້ຫຼາຍ. ເອົາເງິນໃຫ້ກໍໄດ້. ສອບເທົ່າໃດເພິ່ນໄລ່? ຈັກແລ້ວ ປີນີ້ຈັກແລ້ວ ປີກາຍ ໂອ້ ເຂົາວ່າສອບ 10. ອໍ ປີກາຍນີ້ສອບ 10. ໂດຍ. ຖ້າ 10 ສອບກໍ 100,000 ຊັ້ນບໍ່? ໂດຍ. ເອົ້າ ຄືຖືກແທ້ວະ ແມ່ນບໍ່ວະ? ກໍແມ່ນແຫຼະ ສອບ 10,000 ກີບນັ້ນນະ ສະແດງວ່າຖືກເລີຍຊະ. 10 ສອບ 100,000. 10 ສອບ 100,000. ໂອ້ ຄັນແມ່ນໄດ້ 20 ສອບກໍ 200,000 ເນາະ. ໂດຍ. ໂອເຄ ໂອເຄ ໄດ້ຢູ່ ໄດ້ຢູ່ ສອບ 10,000 ຜູ້ທີ່ຄ່ານ້ຳມົກນ້ຳມັນເພິ່ນປັ່ນ. ປີນີ້ກໍຂຶ້ນແລ້ວ ປີນີ້ອາດຊິຂຶ້ນ ສອບ 20 ພຸ້ນ. ມື້ນີ້ຄັນແນມບໍ່ລົມພີ່ນ້ອງເນາະ ມັນບໍ່ພັດຂີ້ໝໍປານໃດ. ທາງນ້ອງອັນລິນດາເພິ່ນກໍຊີນພື້ນຢູ່ລຸ່ມພຸ້ນພີ່ນ້ອງເນາະ ພາກັນແກ່ລາກມາແລ້ວເນາະ. ໂດຍ. ແກ່ ບໍ່ໄດ້ມີລົດໄຖ ບໍ່ໄດ້ມີລໍ້ສູບເນາະ. ໂດຍ. ຢ່າມັນ ເພາະວ່າພື້ນເຮົາກໍມີຫຼາຍຢູ່ດອກແຖວປ່ານີ້ເນາະ ເກັບເລັກລະນ້ອຍ. ມີແຕ່ ຮະ? ດິນເຂົາ ມີແຕ່ດິນເຂົາບໍ່? ເຂົາບໍ່ໃຫ້ເອົາ. ນີ້ແຖວນີ້ ອັນນີ້ລັກເອົາ ບໍ່ມີພື້ນ ບໍ່ມີອັນ ອັນນັ້ນ ເຈົ້າຂອງເພິ່ນຢູ່ໃສ ຂໍເພິ່ນເດີ ບາດໜ້າເດີ. ໂດຍ. ຂໍເພິ່ນ ເຂົາວ່າເພິ່ນກາຍມາ ຂໍແດ່ເດີພື້ນ ວ່າຊິພໍໄດ້ດັງໜຶ້ງເຂົ້າໜຶ້ງນ້ຳ. ຂໍເພິ່ນ ເພິ່ນກາຍມາ ຮູ້ຈັກດິນເພິ່ນຢູ່ບໍ່? ຄົນຢູ່ໃສແຖວໃດ? ນີ້ດິນແມ່ແມັກແມັກ. ບ້ານໃດ? ຢູ່ຊຸດຊຸມເດ້ ແມ່ແມັກແມັກ. ຖ້າເພິ່ນກາຍມາກະຂໍອະນຸຍາດເພິ່ນ ຖ້າຂໍເພິ່ນເດີ ບັດເພິ່ນມາເດີ. ໂດຍ. ຖ້າຂໍເພິ່ນເດ້ ຂໍວ່າພື້ນໄມ້ພື້ນນີ້ ຂ້ອຍຂໍດັງຟືນດັງໄຟແດ່ເດີ ພໍໄດ້ລ້ຽງລູກລ້ຽງຫຼານວ່າຊີ້ ປະມານນີ້. ດິນເຈົ້າມີແຕ່ໃນເຮືອນແຖວຮ່ວມເຮືອນນີ້ເນາະ. ໂດຍ. ເຂົາວ່າຊິເອົາຢູ່ນາກໍໂທ ມັນໄກເດ້ພີ່ນ້ອງເອີຍ ຊິໄປເອົາ ພື້ນກໍຄືຊິບໍ່ເປັນຫຍັງຕິເນາະ ເອົາພື້ນລະເນາະ ຫຼືວ່າເພິ່ນຫວງບໍ່ ເພິ່ນຫ້າມບໍ່ ຫຼືແນວໃດ? ຫວງ ບໍ່? ໂອ້ ເຮັດຈັ່ງໃດລະພີ່ນ້ອງບາດນີ້ ພື້ນກໍບໍ່ມີ ຢູ່ນາກໍໄດ້ອຶດກໍໄກ ຢູ່ນາຫາມີດອກ ແຕ່ວ່າມັນໄກເນາະ ໄກ ໄກ ຈັກຊິໃຊ້ຫຍັງມາວ່າຊັ້ນຊະ. ເປັນໃດນ້ອງຟ້າ ໄອເຈົ້າໄຄແດ່ລະບໍ່ ຫຼືຍັງ? ຍັງໄຄຍັງໄອ ຢ່າກິນຫວານເດີ ຢ່າກິນອັນນ້ຳແດງ ນ້ຳຂຽວ ນ້ຳຫຍັງກໍຢ່າ ນ້ຳແນວຫວານໆນະ ຂະໜົມຄືກັນ ບໍ່ພາວກິນ ເຈົ້າດີກ່ອນຈັ່ງກິນ ຫາກິນນົມໄປເດີ ກິນນົມ ກິນນົມເອົາ. ດຽວບ່າວຊິຊື້ເຂົ້າມາ ບັດຕອນທ່ຽງພຸ້ນແຫຼະພີ່ນ້ອງເນາະ ຊິເຂົ້າມາອີກເທື່ອໜຶ່ງ. ກິນເຂົ້າແລ້ວ? ຂ້ອຍກິນມາແລ້ວ. ອັນນັ້ນ ເຈົ້າມັກນົມຫຍັງ? ນົມປ່ຽວ ນົມຈືດ ນົມແລັກຕາຊອຍ ຫຼືວ່ານົມງົວ ຫຼືວ່າຈັ່ງໃດ? ເຈົ້າມັກນົມຫຍັງ? ຫຶ? ມັກນົມງົວ. ມັກນົມງົວ. ໂອ້ ມັກນົມງົວ ງົວດຳ ງົວແດງ ງົວແດງ ອັນນີ້ ງົວແດງ. ຮະ ສັ່ນໝາກກະລອກລະແກກລົງກິນນີ້. ອັນນັ້ນນະ ເປັນອັນນ່າ ເຮືອນເພິ່ນຢູ່ເຮືອນບໍ່ ທາງພໍ່ແມ່ອັນນ້ອງໄກ່ທອງເພິ່ນ ຫຼືວ່າເພິ່ນໄປວຽກ? ໄປ ໄປວຽກບໍ່? ຈັກໂມງເພິ່ນມາ? ຈັກ. ແຕ່ວ່າເຮືອນຫຼັງນີ້ເດ້ຊະ ເຮືອນເຈົ້າຂອງດິນເດ້ຊະ? ອອກນາ. ເພິ່ນມື້ໃດເພິ່ນແລ້ວ? ຈັກແຫຼະ ມື້ນີ້ ມື້ວານນີ້ເຂົາກ່ຽວແລ້ວ ແລ້ວມື້ນີ້ເຂົາຂົນແລ້ວ. ແລ້ວເພິ່ນເຄີຍມານອນບ້ານບໍ່ລະ? ມານອນບ້ານ ນອນບ້ານ. ແລ້ວເພິ່ນມານອນໂລດບໍ່? ໂດຍ. ເພາະວ່າຂ້ອຍຊິໄປເບິ່ງອັນດິນອັນເຫຼືອປາຍນຳເພິ່ນ ວ່າຊິສົມທົບກັບທີມງານນັ້ນແຫຼະ ວ່າຊິຊື້ໃຫ້ເພິ່ນຊະ ເຫຼືອໜ້ອຍດຽວຫັ້ນນະ ພໍໃຫ້ເພິ່ນເປັນດິນຂອງເພິ່ນເອງ. ນີ້ທາງອັນນ້ອງໆເພິ່ນໄປໃສເບິດຊະ ເຮືອນນ້ອງໄກ່ທອງເພິ່ນ ນ້ອງໄກ່ທອງ? ອໍ ລູກເພິ່ນນະຢູ່ໃນເຮືອນເນາະ. ໂດຍ. ລູກເພິ່ນຢູ່ໃນເຮືອນ. ມື້ນີ້ເພິ່ນບໍ່ໄປຫາຢູ່ຫາກິນບໍ່ມື້ນີ້ເນາະ? ຈັກ. ບໍ່ຮູ້ກັນເນາະ ເພາະວ່າທາງແມ່ເພິ່ນ ທາງປ້າເພິ່ນກໍນອນມື້ນີ້ ນອນ. ລຸກຈັກໂມງມື້ນີ້? ປະມານຈັກ ລຸກຈັກໂມງ? ຕື່ນຈັກໂມງ? 5 ໂມງ 4 ໂມງນີ້ລະ. ນອນຫຼັບ. ນອນຫຼັບ ຕື່ນ 4 ໂມງ. ເຈົ້າກິນເຂົ້າກັບຫຍັງມື້ນີ້ລູກ? ກິນເຂົ້າກັບ ໄຂ່ໜ່ວຍໜຶ່ງ. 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 ລືມແລ້ວກິນເຂົ້າກໍໄດ້. ສອນເອົາໄວ້. ອໍ ສອນເອົາໄວ້. ຮະ? ຫຼັກເອົາໄວ້. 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 ເຊື່ອງໄວ້ວ່າຊັ້ນ. ເຊື່ອງໄວ້. ຫຼືໄຂ່ໜ່ວຍດຽວບໍ່ ຄືເຊື່ອງໄວ້? ເຊື່ອງໄວ້. ເຊື່ອງເອົາໄວ້. ເຊື່ອງໄວ້. ເຊື່ອງໄວ້ ເຊື່ອງໄວ້ກິນ. ລາວສະຫຼາດເດ້ພີ່ນ້ອງ. ລາວແບບໄຂ່ມັນເບິດແລ້ວລາວເຊື່ອງໄວ້. ເຊື່ອງໄວ້ ຢ້ານເອື້ອຍກິນ. ຄັກ ນ້ອງຟ້ານີ້ ຄັກຫຼາຍ ຄັກຫຼາຍ. ຕົ້ມບໍ່ ຫຼືວ່າຂົ້ວ ຫຼືວ່າທອດ? ຂົ້ວ. ຂົ້ວເອົາ. ເປັນໄອ ກິນນ້ຳມັນ. ແມ່ນໆ ບໍ່ໃຫ້ກິນເດີ ເປັນໄອເດ້. ລາວຮູ້ຈັກຄວາມເດ້ພີ່ນ້ອງເອີຍ. ໂຕໃດເປັນໄອປາແດກລາວກໍບໍ່ກິນ ອັນນ້ຳມັນກໍບໍ່ກິນ. ຂົ້ວເອົາເນາະ ເຂົ້າຫຼົ່ນໃສ່ນ້ຳແມ່ນບໍ່? ໂດຍ. ຂົ້ວໃສ່ນ້ຳເອົາ ໃສ່ຜັກອີ່ຕູ່ກໍຫອມ ໃສ່ຜັກຂະແຍງກໍແຊບ. ປະມານນີ້ພີ່ນ້ອງເອີຍເນາະ. ອໍ ລືມ ດຽວຂ້ອຍລົງໄປເອົາໝາກໄມ້ກ່ອນ ມາໃຫ້ທາງແມ່ເພິ່ນ ເພາະວ່າໃຫ້ເພິ່ນນັ້ນກິນແລ້ວເພິ່ນມີແຮງພີ່ນ້ອງເນາະ. ອັນນັ້ນເບິ່ງອັນເພິ່ນແດ່ເດີ ເປຍຜົມໃຫ້ເພິ່ນແດ່ ມັດຜົມໃຫ້ເພິ່ນແດ່. ເພິ່ນວ່າບໍ່ຢາກຕັດຜົມ ໝາຍຄວາມວ່າຕັດຜົມນີ້ບໍ່ແມ່ນຕັດຫົວໂລ້ນເດ້ລູກ ຕັດກຽນອອກຊື່ໆ ຫຼືວ່າພໍບໍ່ຊ່ຳນີ້? ມັດເອົາກໍໄດ້. ມັດຢາງກໍມີແລ້ວ. ຄືວ່າຕັດຫົວໂລ້ນ. ບໍ່ຢາກຕັດຫົວໂລ້ນ ເພາະວ່າ ເບິ່ງ ເພາະວ່າບໍ່ແມ່ນເຂົາໃສ່ອັນນີ້ເດ້ ໃສ່ຜົມນີ້. ນີ້ເຂົາໃສ່ ແນວໃສ່ແກນເນາະ ຊື້ໃຫ້. ອັນນັ້ນເດີ ຊຸມເຈົ້າຮັກສາອະນາໄມ ເຄື່ອງຊັກ ເຄື່ອງກໍປ່ຽນນຳເດີ ບໍ່ໃຫ້ນຸ່ງໂຕເກົ່າຫຼາຍ ເພາະວ່າມັນກະເກີດພະຍາດບໍ່ ເຈັບເປັນເຢັນອຸ່ນ ເຈັບໄຂ້ ແລ້ວກະສຳຄັນທີ່ສຸດກໍຄືຫົວເຈົ້າແຫຼະ ໃຫ້ມັນສະອາດ ບໍ່ໃຫ້ມີຫອກມີເຫົາ ໃສ່ຢາສະຫົວຕະຫຼອດ ສະຜົມຕະຫຼອດ. ອັນນີ້ບຳລຸງ. ໂດຍ. ສະບາຍດີ ໃຫ້ຢູ່ດີມີແຮງເດີ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ແຂງແຮງຂຶ້ນໄປແຕ່ນີ້ຕໍ່ໜ້າເດີ ໃຫ້ລ່ຳໃຫ້ລວຍເດີ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ ໃຫ້ໄປທາງໃດໃຫ້ຕະຫຼອດປອດໄພເດີ ສາ ສາທຸ. ໂອເຄ ບໍ່ເປັນຫຍັງ ມີແຕ່ລ້າງກ່ອນເດີ ຈັ່ງກິນເດີ. ໂດຍ. ລ້າງໝາກໄມ້ໃຫ້ມັນສະອາດກ່ອນ ວ່າຊັ້ນຊະພີ່ນ້ອງເນາະ. ດຽວມາເບິ່ງຫວດເຂົ້າກ່ອນພີ່ນ້ອງ ບາດນີ້ເນາະ. ປາດໂທ້ ເບິ່ງ ໜຶ້ງໃສ່ມວຍເນາະ ໜຶ້ງໃສ່ມວຍນີ້ຕ້ອງ ໂອ້ ຕ້ອງບໍ່ໄດ້ຊິກເນາະພີ່ນ້ອງເນາະ. ໄປເບິ່ງ ໃສ່ພື້ນນີ້ກ່ອນພີ່ນ້ອງເນາະ ມັນລຸກຄ່ອຍໂພດ. ຕ້ອງມີແນວໝູນເດ້ພີ່ນ້ອງ ແນວໝູນແນວຮອງຢູ່ໃນລ່າງມັນນີ້ເນາະ. ມັນອັນນັ້ນຢາກອັນນັ້ນໜ້ອຍໜຶ່ງ ມັນຢາກດອຍ ຫົວດອຍນະ. ແມ່ຕິ້ວລຸກຄັກເດ້ພີ່ນ້ອງ ຖ້າມັນບໍ່ດອກເນາະ. ກວາດຂີ້ດິນມັນອອກຈາກພື້ນ ຊິລຸກພີ່ນ້ອງເນາະ. ສຳຄັນເດ້ພີ່ນ້ອງ ຢູ່ທາງລ່າງມັນນີ້ເນາະ ຖ້າທາງລ່າງມັນຕັນແລ້ວກໍບໍ່ຢາກລຸກປານໃດແລ້ວພີ່ນ້ອງເອີຍ. ອໍ ໂທ້ ພໍໄດ້ຕວດບາດ. ຂອງຟ້າເນາະ ເງິນພໍ່ສະຫວັນກັບແມ່ສົມເນາະ ຝາກມາຫຼາຍວັນກ່ອນ. ເດ້ ລຸກຂຶ້ນແລ້ວບາດພີ່ນ້ອງເນາະ. ໂອ້ ແປັບດຽວໜູຕິດແລ້ວພີ່ນ້ອງເອີຍ ຫາກະຈຸເຂົ້າໜ້ອຍດຽວນະ ລຸກເລີຍມານ້ອຍໆນີ້. ໃຫ້ມັນລຸກແຮງໆ ພີ່ນ້ອງເນາະ ກວດອອກ. ເດ້ ອາຍມັນກໍຂຶ້ນບາດນີ້ເນາະ ອາຍມັນເລີ່ມຂຶ້ນແລ້ວພີ່ນ້ອງເອີຍ. ຊຶ່ງເມື່ອວານນີ້ກໍມີຂ່າວດີເນາະພີ່ນ້ອງ. ໂອ້ ທາງຊ່ອງ ບ່າວນ້ອຍເພິ່ນ ໂດຍ ມອບໃຫ້ ມື້ວານເພິ່ນໄດ້ຮັບເງິນ 500 ເນາະ ຈາກຜູ້ໃຫຍ່ໃຈດີທາງຝັ່ງໄທ ພີ່ນ້ອງເອີຍ. ໂອ້ ບ່າວພອນໄດ້ຫຍັງມື້ນີ້? ກໍໄດ້ນີ້ແຫຼະເນາະ ອັນປອງປາ ມາມ່າ ໄຂ່ ມີດີໂດ້ພ້ອມເນາະ. ດີໂດ້ເນາະ ລວມທັງໝົດແລ້ວລາຄາ 600,000 ໂອ້ ບໍ່ທຳມະດາເນາະ 25,000 ກີບ 600,000 ຖືວ່າເກືອບ 1,000 ບາດແລ້ວນີ້ເນາະ. 1,000 ບາດ ບໍ່ໄດ້ເປັນ 1,000 ບາດເດ້ນີ້ ຂອງແພງເດ້ພີ່ນ້ອງເອີຍ. ແມ່ນໆ ແພງ ເພາະວ່າແພງດຽວນີ້ ເງິນຄືວ່າແຫຼະພີ່ນ້ອງ ເງິນບ້ານເຮົາເປັນຈັ່ງໃດອາດຈະກໍຮູ້. ປາກະປ໋ອງແພັກໜຶ່ງ ຢ່າງລະແພັກເນາະ. ຍັງບໍ່ທັນໄດ້ກິນເຂົ້າຊັ້ນບໍ່? ກິນແລ້ວ ເຂົ້າເຢັນ ກິນເຂົ້າເຢັນ. ໄດ້ເມນູຫຍັງກິນ? ກິນຈິລໍ. ຈິລໍ ໄດ້ 20 ໂຕບໍ່ ຄືວ່າ? ເບື່ອແລ້ວບໍ່ ກິນໄຂ່ກິນມາມ່າ ຫຼືວ່າປ່ຽນເມນູກິນ? ປ່ຽນເມນູ. ແຕ່ວ່າເບິດແລ້ວລະວະ? ເບິດແລ້ວບໍ່? ເບິດແລ້ວ. ຄືວ່າຫຼາຍໆວັນ ຫຼາຍ ເຊື່ອງໄວ້ ມັນເຊື່ອງໄວ້ ຢ່າເດີ ໜ່ວຍໜຶ່ງກໍເຊື່ອງໄວ້ ໜ່ວຍໜຶ່ງ. ລາວສະຫຼາດເດ້ນີ້ ລາວສະຫຼາດເດ້ນ້ອຍໆນີ້. ນ້ອງຟ້າ ເພິ່ນປ່ຽນຊື່ນ້ອງຟ້າເພິ່ນວ່າ. ໄປຈົກເອົາຢູ່ພຸ້ນ ໄປເຊື່ອງຢູ່ພຸ້ນ. ເພິ່ນໄປເຊື່ອງໄວ້ບໍ່? ໂດຍ ແຕ່ວ່າໝົດແລ້ວ ອັນນີ້ເຊື່ອງໄວ້ ຢ້ານບໍ່ໄດ້ກິນ. ສະຫຼາດ ສະຫຼາດ. ກັບມື້ວັນກ່ອນທາງປ້ານ້ອຍກໍໄດ້ຊື້ມາແມ່ນບໍ່? ຊື້ຫຍັງເກາະ ຊື້ແຕ່ຂອງຢູ່ ເນາະ. ອໍ ກໍຄືວ່າແຫຼະ ຫຼາຍມື້ແລ້ວເນາະປ້ານ້ອຍ. ຫຼາຍມື້ແລ້ວ. ກິນມື້ລະ ບໍ່ແມ່ນແຕ່ລະຄົນກິນມື້ລະຫ້າຫົກໜ່ວຍບໍ່? ແມ່ນ ປາກະປ໋ອງ. ຊື້ປາກະປ໋ອງ ແລ້ວກໍມາມ່າ. ມາມ່າຢ່າງ ປາກະປ໋ອງວ່າຄິດວ່າໝົດແລ້ວ ອັນນີ້ເຊື່ອງໄວ້. ເດ້ ຊື້ເພີ່ມມາ. ມື້ນີ້ທາງປ້າພອນຊື້ ມື້ນະຊື້ນົມແພັກໜຶ່ງ ແລ້ວກະມາມ່າ ປາກະປ໋ອງ ໄຂ່. ແຕ່ຕອນນີ້ຍັງຂາດເຫຼືອອີ່ຫຍັງ ນ້ອງລິນດາ? ບໍ່ໄດ້ຂາດ ມີແຕ່ແປ້ງນົວກໍຊິຂາດແຫຼະ. ແປ້ງນົວ ໂອ້ ຊິເບິດແລ້ວແປ້ງນົວ. ຊິເບິດແລ້ວ. ປ້າ ກິນຫຼາຍເດີແປ້ງນົວເດີ ບໍ່ໃຫ້ກິນຫຼາຍເດີແປ້ງນົວ. ກິນຫຼາຍ ບໍ່ກິນຫຼາຍເດີລູກເດີ ຈັ່ງໃຫ້ຜົມຫຼົ່ນເດ້. ກິນຫຼາຍບໍ່ອັນນັ້ນໄດ໋ ສຸຂະພາບບໍ່ແຂງແຮງເດ້. ອັນຕະລາຍເດ້. ໃສ່ລະເລັກລະນ້ອຍ. ແຕ່ວ່າທາງບ່າວນ້ອຍມີງົບອັນເຂົ້າມາຢູ່ບໍ່? ທາງບ່າວນ້ອຍງົບເລື່ອງ ມີຢູ່ 2 ລ້ານ ບໍ່ຮູ້ວ່າຊິຊື້ຫຍັງບໍ່ພອນ. ອັນຊ່ອຍເຫຼືອອັນທາງນ້ອງນີ້ບໍ່? ແມ່ນ ແຕ່ຄິດວ່າຊິສົມທົບເລື່ອງດິນກັບເຈົ້າ ແຕ່ວ່າເຈົ້າຊື້ດິນແລ້ວ ແຕ່ບໍ່ຮູ້ວ່າຊິສົມທົບເລື່ອງໃດກໍບໍ່ຮູ້ກັນຕອນນີ້. ມີແຕ່ວ່າເບິ່ງເດີ ສົມທົບຊື້ໄມ້ບໍ່? ຊື້ໄມ້ກໍໄດ້ ເອີ ບ່າວພອນ ຊື້ໄມ້ແມ່ນແຫຼະ. ບ່າວນ້ອຍຄິດວ່າຊິຊື້ໄມ້ເນາະພີ່ນ້ອງເນາະ ສົມທົບເຂົ້າກັນປະມານນີ້. ສົມທົບເຂົ້າກັນ. ໂດຍ ຍັງຫຼາຍເລື່ອງເຮືອນ. ແມ່ນໆ ຍັງຫຼາຍ ແລ້ວກໍທັງອັນ ທັງເອື້ອຍລິຊາເພິ່ນ. ອໍ ເອື້ອຍລິຊາເພິ່ນກໍ 200 ປະມານນີ້ແຫຼະ. ກໍບໍ່ຮູ້ວ່າຊິຊື້ຫຍັງຕໍ່ໄປເນາະພີ່ນ້ອງ. ສົມທົບເຮັດເຮືອນ ສົມທົບເຮັດເຮືອນຫັ້ນແຫຼະ. ພວກຫຼັງຄົງຫຼັງຄາສຳຄັນສຸດແຫຼະ. ເອົາທີ່ມັນສຳຄັນທີ່ສຸດເນາະ ບ່າວພອນເນາະ. ແມ່ນແຫຼະ ແມ່ນແຫຼະ. ແລ້ວກະເລື່ອງໄມ້ເຮືອນທາງນ້ອງລິນດາກັນຍານີ້ກໍທຳການສັ່ງໄປແລ້ວເນາະພີ່ນ້ອງ ສັ່ງໄປມື້ວານນີ້ເນາະ ກໍຄືສັ່ງໄປບໍ່ວ່າຊິເປັນເສົາ ຂ່າວ ຄາງ ຕຸງ ຄົບຊຸດ. ແມ່ນໆ ຄົບເຮືອນ ຄົບຊຸດເຮືອນ. ຂະໜາດເຮືອນຂອງເພິ່ນກໍທາງທີມງານເຮົາກໍຕົກລົງກັນວ່າ 6 ຄູນ 7. 6 ຄູນ 7 ເລື່ອງຊົງເລື່ອງແບບກະຍັງເລືອກແບບຢູ່ເນາະພີ່ນ້ອງ ກະຊິຖາມຊ່າງ ບາງທີແບບແປກໆ ຊ່າງເຮັດບໍ່ເປັນກະອາດຈະເປັນໄປໄດ້. ປະມານນັ້ນ ຫຼືວ່າຊົງປັນຍາບໍ່ ຍັງບໍ່ທັນໄດ້ເຄີຍເຮັດຈັກເທື່ອ ຊົງປັນຍາ ຊົງກຸບຫັ້ນເດ້ບ່າວນ້ອຍ. ໂອ້ ແຕ່ວ່າຊ່າງເພິ່ນເຮັດໄດ້ບໍ່? ແຕ່ໂມເດີນນີ້ກະເຮັດໄດ້ເນາະ ແຕ່ວ່າ ແມ່ນ ທາງຊຸມເຮົາກະມັນຫຼາຍຫຼັງແລ້ວ ກໍເລີຍຢາກເຮັດຊົງແບບ ແບບໃໝ່ແດ່ນະ. ເອົາແບບໃໝ່ນຳແດ່ ແບບໃໝ່ແດ່ ແບບເກົ່າຫຼາຍກໍມັນຈັ່ງເປັນໄດ້ເນາະພີ່ນ້ອງ. ແມ່ນ ບໍ່ຄັກປານໃດ. ນັ້ນລະ ປະມານນີ້ນະ. ຕອນນີ້ໄມ້ກຳລັງເລັ່ງເນາະ ເພິ່ນກຳລັງເລັ່ງທຳ ເຮັດເສົາ ເຮັດໄມ້ສີ່ແປດບໍ່ ເສົາກ່ອນ ເພິ່ນ ເຮັດເສົາກ່ອນເນາະ. ເພິ່ນກຳລັງເລັ່ງຢູ່ພີ່ນ້ອງ ທາງຊ່າງໄມ້ເຮົາກໍໄດ້. ແລ້ວກໍມື້ໜ້າມື້ໃນອາດຈະສອບຖາມຊ່າງເນາະບ່າວນ້ອຍ. ໂດຍ ສອບຖາມ ວ່າເພິ່ນຊິລາຄາເທົ່າໃດຄ່າຊ່າງເນາະ. ແມ່ນໆໆ ບໍ່ຮູ້ວ່າລາຄາເທົ່າໃດ. ແລກໆ ເຮົາກໍຊິສັ່ງຕີນເສົາມາ ຄືວ່າແຫຼະ ເກົ້າຕົ້ນເນາະພີ່ນ້ອງ. ແມ່ນ ສັ່ງມາໄວ້ກ່ອນ. ທາງບ່າວນ້ອຍກໍມີງົບເນາະ. ໂດຍ ມີຢູ່ 200 ກັບ 2 ລ້ານ ເປັນ 6 ລ້ານ. ແມ່ນ ພໍດີເປັນ 6 ລ້ານ. ກໍດີແຫຼະ ຄ່າສັງກະສົງກະສີເພິ່ນເນາະ. ໂດຍ ໂອ້ ໄກຂຶ້ນມາ ມັນຊິມາໄຂ່ບໍ່ຈັກ ມາໄຂ່ໃຫ້ນ້ອງຟ້າກິນ ບໍ່ໄດ້ເຊື່ອງໄວ້ອີກ. ໄປຫາຟືນເນາະ ເຊົ້ານີ້ເນາະ ມັນຫຼາຍບໍ່? ໂອເຄເນາະພີ່ນ້ອງ ກະເລື່ອງບ້ານເລື່ອງຊ່ອງ ກະຕອນນີ້ທາງທີມງານກັບຊ່າງໄມ້ ລະກຳລັງເລັ່ງມືຢູ່ເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງເອົາເສົາ ກຳລັງປາດເສົາຢູ່ວ່າຊັ້ນຊະເນາະ. ທາງບ່າວນ້ອຍໄດ້ປະສານງານກັບທາງຊ່າງໄມ້ເພິ່ນ ກຳລັງປາດເສົາ ຕັດໄມ້ມາໄວ້ ກຳລັງຊອຍຢູ່ວ່າຊັ້ນຊະພີ່ນ້ອງເນາະ. ອີກບໍ່ດົນພີ່ນ້ອງເນາະ ອີກປະມານ 3-4 ມື້ ຫຼືວ່າ 4-5 ມື້ກໍວ່າກັນໄປເນາະ ຕາມອຳນວຍຄວາມສະດວກ ຄວາມໃກ້ ການເຈລະຈາກັນຊື້ໄມ້ຊື້ຕອກຫັ້ນແຫຼະພີ່ນ້ອງເນາະ ມືຕໍ່ມືພີ່ນ້ອງເອີຍ. ມັນກໍບໍ່ທຳມະດາພີ່ນ້ອງເນາະ ເພື່ອຊິໄດ້ເຮືອນຫຼັງໜຶ່ງນີ້ກໍບໍ່ແມ່ນງ່າຍ ແຕ່ຈັ່ງໃດກໍອົດທົນສູ້ໄປນຳກັນເບິດສູ່ຄູ່ສູ່ຄົນນີ້ແຫຼະເນາະພີ່ນ້ອງເນາະ. ອາດຊິປຸກແຖວເຂດນີ້ແຫຼະເນາະພີ່ນ້ອງເນາະ ເຮືອນແຖວນີ້ບໍ່ ຖ້າວ່າເປັນໄປໄດ້ມີນ້ຳບາດານນຳ ຫ້ອງນ້ຳ ຫຼືວ່າຊິຢູ່ທາງພີ້ບໍ່ ນ້ຳ ຫຼືວ່າຊິຢູ່ທາງພີ້ ກໍວ່າກັນໃໝ່ເນາະ. ເຮືອນຢູ່ທາງຂ້າງ ກະຖ້າເບິ່ງບັດຕົວຈິງພຸ້ນແຫຼະເນາະພີ່ນ້ອງ ວ່າຊົງແບບມັນຊິອອກມາແບບໃດ. ທາງບ່າວນ້ອຍກໍຊິຈັດແຈງກັບທີມງານເບິດສູ່ຄູ່ສູ່ຄົນນຳກັນນີ້ແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.